ດີ ແລະ ສະຫວັດດີພີ່ນ້ອງ FC ແຟນຄລັບ ທັງລາວ ແລະ ຕ່າງປະເທດ ແລະ ຝັ່ງໄທເນາະ. ວັນນີ້ມາເບິ່ງຄອບຄົວໜຶ່ງທີ່ແປກປະຫຼາດທີ່ສຸດ ເປັນຊົນເຜົ່າຈິງເນາະພີ່ນ້ອງເນາະ ຢູ່ທີ່ແຂວງອັດຕະປື ລາວໃຕ້ ເຊິ່ງເປັນພໍ່ນາ ພໍ່ນາເນາະພີ່ນ້ອງເນາະ ພໍ່ນາ ແລ້ວກະໄດ້ເມຍໃໝ່ ເມຍໃໝ່ເພິ່ນຢູ່ທີ່ເບື້ອງຂວາມືເດີພີ່ນ້ອງ ເຫັນບໍ່? ຜູ້ເວົ້ານຸ່ງເສື້ອລາຍດອກໄມ້ຫັ້ນ ຢູ່ສາມແມ່ລູກພີ່ນ້ອງ. ພໍດີບັງເອີນພໍ່ນາ ພໍ່ໃໝ່ ຜູ້ລ້ຽງລູກສາວ ຜູ້ຊື່ນ້ອງນາລີ ເສື້ອສີແຂນຍາວສີຂີ້ເຖົາ ຢູ່ເບື້ອງຊ້າຍມືນະພີ່ນ້ອງ. ເພິ່ນຖາມປຶກສາຫາລືກັນ ເອົາກັນນະພີ່ນ້ອງ ຄືວ່າຢູ່ນຳກັນສາມແມ່ລູກ ຄືວ່າເອົາລູກລ້ຽງມາເປັນເມຍນ້ອຍພີ່ນ້ອງເນາະ. ແປກຫຼາຍ ຫາກໍເຄີຍເຫັນເກີດມາພີ່ນ້ອງ. ນີ້ແຫຼະເມຍເພິ່ນ ເມຍເພິ່ນ ຫຼືວ່າເປັນແມ່ໃໝ່ ເມຍໃໝ່ນະພີ່ນ້ອງ ນີ້ເມຍໃໝ່ຂອງພໍ່ເຖົ້າເສື້ອແດງນີ້. ແຕ່ຜູ້ນຸ່ງເສື້ອສີແຂນຍາວສີເທົາຫັ້ນ ເປັນລູກລ້ຽງພີ່ນ້ອງ ລ້ຽງແຕ່ນ້ອຍໆພຸ້ນພີ່ນ້ອງ ເລີຍເອົາມາເປັນເມຍເລີຍພີ່ນ້ອງ ເອົາເປັນເມຍເລີຍນະພີ່ນ້ອງເນາະ. ຖືວ່າໄດ້ສອງເມຍ ໄດ້ທັງແມ່ ໄດ້ທັງລູກພີ່ນ້ອງ. ແປກຫຼາຍ ຄລິບນີ້ທີ່ຂ້ອຍເຂົ້າໄປຖ່າຍໃນແຂວງອັດຕະປື ຊົນເຜົ່າເຈັ້ງ ຢູ່ເບື້ອງນີ້ ຢູ່ນີ້ ຜູ້ນຸ່ງເສື້ອລາຍດອກໄມ້ນີ້ ຖືວ່າເປັນເມຍໃໝ່. ຜູ້ເຖົ້ານີ້ຖືວ່າເຈົ້າຊູ້ແຕ່ຍັງບ່າວ ເປັນທະຫານເກົ່າພີ່ນ້ອງ. ເມຍຕາຍເນາະ ຕາຍແລ້ວກໍມາເອົາເມຍໃໝ່ ຜູ້ນຸ່ງເສື້ອລາຍຕັດກະໂຫຼນີ້ ເພິ່ນລະບໍ່ພໍໃຈທີ່ເຫັນເອົາລູກລ້ຽງຂອງຕົວເອງມາເປັນເມຍ. ແມ່ບໍ່ຢູ່ພີ່ນ້ອງ ແມ່ໄປລ້ຽງຄວາຍ ແມ່ໃໝ່ໄປລ້ຽງຄວາຍ ພໍ່ເລີຍຫຼອຍຊະ ຫຼອຍ ແອບແສບແອບກິນລູກລ້ຽງຂອງຕົວເອງ. ສຸດທ້າຍກະເມຍໃໝ່ຈັບໄດ້ ຈັບໄດ້ແລ້ວກໍເປັນເມຍເລີຍ. ເອົາທັງສອງຄົນເລີຍພີ່ນ້ອງ ຕອນນີ້ຢູ່ກິນນຳກັນທັງສາມຄົນແລ້ວນະ. ເກີດມາເພິ່ງເຄີຍເຫັນນະພີ່ນ້ອງເນາະ ໂລກມະນຸດເຮົາຊ່າງແປກປະຫຼາດ. ຖານະຄອບຄົວກໍຍາກຈົນເນາະ ວ່າຈະເຂົ້າໄປຊ່ວຍຢູ່ ຊ່ວຍເຫຼືອຢູ່ພີ່ນ້ອງ ຫຸງເຂົ້າເຈົ້າກິນແຕ່ລະວັນ ຕຳແຈ່ວ ເກັບຜັກເກັບໜໍ່ກິນ. ເມຍກະ ເມຍກົກກະຫາບໍ່ໄດ້ແລ້ວ ຜົວກະຫາບໍ່ໄດ້ແລ້ວ ປ່ວຍໂຊ ອາໄສກິນນຳແຕ່ເມຍນ້ອຍຫັ້ນລະ ນຸ່ງເສື້ອສີເທົາ ສີລາຍແຂນຍາວ ຍິ້ມເປີຍໆຢູ່ຫັ້ນລະ. ແປກປະຫຼາດ ຄູ່ຊີວິດນີ້ ເກີດມາໄປຖ່າຍຄລິບທົ່ວປະເທດລາວ ຫາກະເຫັນຄອບຄົວດຽວ ໄດ້ທັງແມ່ ໄດ້ທັງລູກສາວ ກຳໄລເນາະພີ່ນ້ອງ. ຖືວ່າເປັນລູກລ້ຽງເດ້ພີ່ນ້ອງ ແມ່ບໍ່ຢູ່ພໍ່ຫຼອຍເລີຍ ແມ່ໄປລ້ຽງຄວາຍລ້ຽງງົວ ລູກສາວຮຽນຢູ່ ມ.7 ຈົບມາກໍພໍ່ຫຼອຍ ງັບເລີຍພີ່ນ້ອງ ຈັບເອົາມາເປັນເມຍເລີຍ. ທຸກຄູ່ມື້ນີ້ເພິ່ນກໍເຂີນເດ້ພີ່ນ້ອງເນາະ ອາຍເນາະ ໄດ້ກັບພໍ່ລ້ຽງຕົວເອງ. ພໍ່ລ້ຽງກໍຄືທາງຝັ່ງລາວເອີ້ນພໍ່ນາ ພໍ່ນາ ຫຼືວ່າພໍ່ລ້ຽງ ເພາະວ່າພໍ່ເຖົ້ານີ້ລ້ຽງແຕ່ນ້ອຍໆ ແຕ່ອາຍຸ 5-6 ປີພຸ້ນລະ ໃຫຍ່ມາຮອດ 17 18 ປີ ສົ່ງຮຽນຈົບ ສົ່ງຮຽນຈົບ ມ.7 ພໍດີຈົບ ມ.7 ກຳລັງໄປເສັງມື້ສຸດທ້າຍ ແມ່ພັດໄປລ້ຽງຄວາຍຊ້ຳ ໄປເສັງມື້ສຸດທ້າຍ ພໍດີມາເຫັນນອນກອດກັນເຟືອມລຳກັບລຳໆຢູ່. ສຸດທ້າຍກໍບໍ່ພໍໃຈເນາະ ອຳນາດການປົກຄອງບ້ານກໍເອີ້ນມາລົມ ລົມໄປລົມມາກໍຮູ້ຂ່າວວ່າໄດ້ກັນໄດ້ເສຍກັນແລ້ວ ກໍຕົກລົງປົງໃຈຢູ່ນຳກັນເລີຍ ເປັນເມຍໃຫຍ່ ເປັນເມຍນ້ອຍ ເປັນລູກແດ່ກໍແມ່ນ ໄດ້ທັງສອງຄົນເນາະພີ່ນ້ອງ. ແປກປະຫຼາດຫຼາຍ ຫາກະເຫັນ ແຕ່ລະມື້ກໍອາໄສກິນແຕ່ເມຍນ້ອຍລະ ເມຍນ້ອຍໄປເກັບຜັກເກັບຫຍ້າ ຫາໜໍ່ເມາະຫາໜໍ່ໄມ້ ຫາຢາເນາະ ຫາຢານາງໄປຂາຍ ຫາໜໍ່ໄມ້ໄປຂາຍ. ບາງເທື່ອກໍບໍ່ມີ ກໍໄປຊື້ເຂົ້າຈ້າວມາຫຸງກິນ ເຂົ້າຈ້າວກໍໜ້ອຍດຽວ. ເກັບຜັກເກັບໜໍ່ໄມ້ ຫາໜໍ່ຫານາງ. ເມຍໃຫຍ່ກໍບໍ່ສະບາຍ ຜີເຂົ້າ ຜົວກໍຜີເຂົ້າ. ພວກນີ້ຖືຜີ ປະເພນີຜີ ພີ່ນ້ອງ ເຜົ່າຈິ້ງ ແຂວງອັດຕະປື. ເມຍນ້ອຍເພິ່ນກໍຫຍັບເຂົ້າ ຫຍັບເຂົ້າຫານີ້ ເມຍນ້ອຍນະ. ເມຍກົກເພິ່ນກໍເຊີຍໆຢູ່ ພີ່ນ້ອງ. ເມຍນ້ອຍກໍຫົວຍິ້ມເປີຍໆຢູ່ຫັ້ນນະ. ແຕ່ແທ້ກໍລັກຕ່າງໄວ ພີ່ນ້ອງ ລັກສາມເສົ້າ. ມີແຄ່ເຮົາສອງສາມຄົນ ຢູ່ກິນນຳກັນ ນອນສາມເລີຍ ພີ່ນ້ອງ ນອນທັງສາມ ຜົວນອນກາງ ເມຍນ້ອຍເປັນຜູ້ອະນາໄມເຊັດຖູ ອາບນ້ຳອາບໃນໃຫ້. ສຸດທ້າຍກາຍເປັນຄວາມລັກສາມເສົ້າ ເກີດຂຶ້ນພຽງແຄ່ວັນດຽວເນາະ ພີ່ນ້ອງ FC ຝັ່ງໄທນະ ແປກປະຫຼາດ. ຄລິບນີ້ຖືວ່າແປກນະພີ່ນ້ອງ ເພິ່ງເຄີຍເຫັນ. ໄປຖ່າຍຄລິບມາແຕ່ລະບ່ອນ ແຕ່ເໜືອຈົນຮອດໃຕ້ ມີແຕ່ຢູ່ທີ່ແຂວງອັດຕະປື ພີ່ນ້ອງ. ຄູ່ລັກຕ່າງໄວ ລັກສາມເສົ້າ ມີແຄ່ເຮົາສາມຄົນ ນອນນຳກັນທັງສາມ ກິນເຂົ້າກໍກິນນຳກັນ ໄປໃສກໍໄປນຳກັນ ພີ່ນ້ອງ. ແຕ່ວ່າຜູ້ເຖົ້າສອງຄົນນີ້ໄປບໍ່ໄດ້ແລ້ວ ອາໄສກິນແຕ່ນຳເມຍນ້ອຍຫັ້ນລະເນາະ ພີ່ນ້ອງເນາະ. ຝາກພີ່ນ້ອງກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຜົມທຳຄລິບຕໍ່ໄປເດີພີ່ນ້ອງເນາະ ພີ່ນ້ອງເນາະ. ເມຍນ້ອຍກໍຍິ້ມຕ້ອຍໆ ເຫັນຜົວກົກ ເຫັນຜົວເພິ່ນເຮັດບໍ່ໄດ້ແລ້ວ ໜ້າຈະເຮັດບໍ່ໄດ້ແລ້ວພີ່ນ້ອງ ເຖົ້າແລ້ວ 70-80 ປີແລ້ວ ເຊີງກໍຊິເຊີງບໍ່ໄດ້ແລ້ວ ມີແຕ່ນອນກອດນອນເຟືອກັນຫັ້ນລະ. ຂ້ອຍຈະໄປປ່ຽນຜູ້ເຖົ້າເສື້ອແດງນີ້ເດ້ ໄດ້ທັງແມ່ໄດ້ທັງລູກເວີຍ. ໂອ້ຍ ເສຍດາຍພຸ້ນ ແນມຊ້າຍຍິ້ມເປີຍໆ ເມຍນ້ອຍເພິ່ນກະ ພຸ້ນ ຜົວເພິ່ນກະໜ້າຈະຫວງເມຍເນາະ ໜ້າຈະຫວງເມຍນ້ອຍ ແຕ່ເມຍໃຫຍ່ບໍ່ປິ່ນຂ້າງໃສ່ ປິ່ນຂ້າງມາໃສ່ເມຍນ້ອຍພີ້ ນີ້ພີ່ນ້ອງ. ພຸ້ນ ພຸ້ນພີ່ນ້ອງ ແປກປະຫຼາດຫຼາຍພີ່ນ້ອງ. ອັນນີ້ໄປເປີຍ ໜ້າຈະບໍ່ສະບາຍເນາະ ອາການບໍ່ສະບາຍ ເຮົາບໍ່ສົນໃຈນຳເມຍໃຫຍ່ເລີຍ. ພີ້ ເມຍນ້ອຍຍິ້ມເປີຍໆຢູ່ເນາະ ອາຍຸ 18 ປີໜຶ່ງພີ່ນ້ອງ ໄດ້ທັງແມ່ໄດ້ທັງລູກ ກຳໄລ ຍິງປືນນັດດຽວໄດ້ນົກສອງໂຕ. ພີ່ນ້ອງ ສຳລັບຄລິບນີ້ຝາກເປັນກຳລັງໃຈໃຫ້ຜູ້ເຖົ້າເສື້ອແດງກັບແມ່ເຖົ້າ ເມຍກົກເສື້ອສີດອກບົວ ແລ້ວກໍເມຍນ້ອຍເພິ່ນ ລູກສາວຫັ້ນແຫຼະ ເອົາມາເປັນເມຍ ລູກລ້ຽງພີ່ນ້ອງ.